ມີໃຜໄດ້ໄປງານວັນເດັກຢູ່ໄອເຕັກແລ້ວຫຼືຍັງ? ບັນຍາກາດກຳລັງຄຶກຄື້ນເລີຍທຸກຄົນເອີຍ. ຖ້າແມ່ນໃຜກຳລັງຈະໄປ ດຽວນັກເລງຕອນຈະແນະນຳຮ້ານແຊບໆໃຫ້ຈັກສາມຮ້ານ ໃຫ້ທຸກຄົນໄດ້ຕາມໄປຊິມນຳກັນ. ຮ້ານແລກຈະເປັນເຈົ້າແມ່ແຫ່ງກຸ້ງຖັງທະເລຖັງ ໃນນັ້ນຈະມີທັງກຸ້ງ ປູ ຫອຍ ແມງພູ ປາໝຶກ ສາລີ ຜັດໃສ່ກັບສ່ວນປະກອບ ແລະ ນ້ຳຊອດສຸດເຂັ້ມຂຸ້ນ ກິ່ນຫອມໆ ຕາແຊບ ຕາແຊບ. ຫຍັບຕໍ່ໄປຈະເປັນຮ້ານຍຳຫອຍນາງລົມ ມີໃຫ້ເລືອກທັງຫອຍນາງລົມ ກຸ້ງ ແລະກະປາແຊລມອນ. ນັກເລງຕອນບໍ່ໄດ້ອວຍເດີ ແຕ່ວ່າໄປຊິມມາແລ້ວ ລົດຊາດຍຳເພິ່ນເຮັດມາໄດ້ແຊບຈັດຈ້ານແບບພໍດີ ບໍ່ເຜັດຫຼາຍອີກ ໂດຍສະເພາະຍຳຫອຍນາງລົມນະ ຊ່ຳແຮງ ກິນຄູ່ກັບຫອມຈຽວກອບໆ ແລະກັບຜັກກະຖິນນະ ເຂົ້າກັນ ເຂົ້າກັນ. ກິນຂອງເຜັດຂອງຄາວແລ້ວໄປລ້າງປາກດ້ວຍຂອງຫວານ. ໂຕນີ້ຈະເປັນຂະໜົມຕົ້ມ ເປັນອີກໜຶ່ງຮ້ານດັງຈາກທາງຝັ່ງໄທ ລູກຄ້ານີ້ມາຫຸ້ມບໍ່ຂາດສາຍ ຂາຍນຳຈົນບໍ່ທັນ. ໂຕແລກຈະເປັນຂະໜົມຕົ້ມໝາກພ້າວອ່ອນ ປັ້ນໃໝ່ໆສົດໆທຸກລູກ ໃສ່ໝາກພ້າວອ່ອນໃຫ້ແບບຈຸກໆ ຈະມີຄວາມນຸ້ມ ຄວາມຫອມຫວານມັນກຳລັງດີ ກິນໄດ້ແບບເພີນໆເລີຍຈ້າ. ຂະໜົມຕົ້ມໝາກພ້າວອ່ອນວ່າແຊບແລ້ວ ຢາກໃຫ້ໄດ້ລອງຊິມຂະໜົມຕົ້ມແດງ ເພິ່ນຈະໂປະໜ້າດ້ວຍໝາກພ້າວພັນ ແລະປິດທ້າຍດ້ວຍໝາກພ້າວອ່ອນອີກເທື່ອໜຶ່ງ ເພີ່ມຄວາມຫວານມັນເຂົ້າໄປອີກ ແລ້ວກໍໝ້ອມຄຳໃຫຍ່ໆ ຄືເຈ້ໃຫຍ່ເຮົານີ້ ມັນເປັນອີ່ຫຍັງທີ່ໂຄດຟິນເລີຍອີ່ພໍ່ອີ່ແມ່ເອີຍ. ບໍ່ຢາກໃຫ້ເຊື່ອເດີ ແຕ່ວ່າຢາກໃຫ້ໄປລອງຊິມເບິ່ງກ່ອນ. ແວະໄປຕຳກັນໄດ້ຢູ່ທີ່ງານ Family Landed Food Fair ຕັ້ງແຕ່ມື້ນີ້ຈົນຮອດວັນທີ 4 ເດືອນ 6 2026 ນີ້ນະຈ້າ.